ແມ່ກໍກັກຂັງໄວ້ເປັນໂຕປະກັນ ແລະ ມີຄວາມຜິດແລ້ວສຳລັບພວກເຈົ້າ. ພວກເຈົ້າຄືມາໃສ່ຄວາມຜິດຜູ້ອື່ນໄວແທ້? ລູກຫຼານຄືມາໃຫ້ຄວາມຜິດຜູ້ອື່ນໄວແທ້? ແກ້ວກໍ 110 ລ້ານພຸ້ນ. ດັ່ງນັ້ນພີ່ນ້ອງ, ທຸກສິ່ງທຸກຢ່າງໃນອະດີດທີ່ມັນຜິດພາດມາຫັ້ນນະ, ເຮົາຕ້ອງເຂົ້າໃຈເດ້. ເຮົາຕ້ອງເຂົ້າໃຈວ່າຄວນຈະເຮັດຈັ່ງໃດ. ໃນຕອນນີ້ຢ່າໂທດກັນ, ໂທດກັນໄປກໍບໍ່ມີປະໂຫຍດດອກ. ຊີ້ມືໃສ່ຜູ້ນັ້ນ, ຊີ້ມືໃສ່ຜູ້ນີ້, ແຕ່ສຸດທ້າຍແລ້ວມັນບໍ່ມີປະໂຫຍດ. ໃຫ້ສາມັກຄີກັນ, ໃຫ້ຮ່ວມມືກັນ, ໃຫ້ຊອກທາງອອກນຳກັນ, ໃຫ້ເປັນໜຶ່ງດຽວກັນ. ຕອນນີ້ໂລກເຂົາໂຊໃຫ້ເຮົາເບິ່ງແລ້ວ. ນີ້ແຫຼະພີ່ນ້ອງ, ຕອນນີ້ເຮົາມີບໍ່? ມີ. ເຮົາບໍ່ໄດ້ດ້ວຍເລ່ເກົາດ້ວຍກົນ, ເຫັນບໍ່? ເອົາດ້ວຍປັນຍາ. ໃນເມື່ອເຮົາຍັງມີເຫຼັນພະເຈົ້າຟ້າງຸ່ມຢູ່, ເຮົາກໍຕ້ອງຮ່ວມກັນພາຍໃຕ້ລ້ານຊ້າງຮົ່ມຂາວ, ຊ້າງສາມຫົວປິວສະບັດ. ນີ້ ອັນນີ້ແຫຼະພີ່ນ້ອງ, ຂຸນບຸລົມ ຂຸນຫຍັງກະຢ່າ ເປັນພໍ່ປູ່ຂອງພະເຈົ້າຟ້າງຸ່ມນັ້ນແຫຼະ, ແຕ່ເຮົາລັດເອົາແຕ່ພະເຈົ້າຟ້າງຸ່ມມານີ້. ເວົ້າໄປໄກຫຼາຍມັນກໍໄກໂພດເນາະ. ເວົ້າຕອນເປັນກ້ອນເປັນໜ່ວຍມານີ້ນະເນາະ. ດັ່ງນັ້ນ ປະຫວັດພັນກວ່າປີແລ້ວ ເຮົາກໍຄິດເບິ່ງນີ້ ເອົາສ່ຳນີ້ກໍພໍ. ຖາມວ່າຜູ້ມ້າງແມ່ນໃຜ? ຜູ້ສ້າງແມ່ນລາຊະວົງແລ້ວ. ປະເທດລາວສ້າງກັນມາເປັນມີລາຊະວົງເບິດພັນກວ່າປີ. ຄົນສ້າງ ຄົນມ້າງແມ່ນໃຜ? ບັກໄກສອນ, ບັກສຸພັນນະວົງ, ບັກຄຳໄຕ, ບັກສະໝານ ວິຍະເກດ, ບັກສອນໄຊ, ບັກທອງລຸນ ແມ່ນຄົນມ້າງຄົນຂາຍ. ຄົນທຳລາຍແມ່ນພວກນີ້, ຄົນຂາຍຊາດແມ່ນພວກນີ້. ບໍ່ແມ່ນບໍພວກເຈົ້າ? ແມ່ນຫຼືບໍ່ແມ່ນ? ຟັງເດີ. Thank you ທ່ານ KC. Trump need to its attention to Southeast Asia. The next step. ໃກ້ແລ້ວເດີພີ່ນ້ອງເດີ, ໃກ້ແລ້ວເດີ. ລຸງສັນຍານໃຫ້ຮູ້ແລ້ວວ່າໃກ້ແລ້ວເດີ. ໃນເມື່ອໂດນັລ ທຣຳ ໂຊອັບໃຫ້ຈີນເບິ່ງແລ້ວ, ໂຊອັບໃຫ້ຣັດເຊຍເບິ່ງແລ້ວ, next ຕຽມການ, ຕຽມການພີ່ນ້ອງ, ຕ້ອງຕຽມການ. ໃນເມື່ອ yes ທ່ານ KC ກໍເຂົ້າໃຈດີເດີ ຕາມເບິ່ງນີ້ນະ, ຕຽມຄຳສັ່ງ, ຟັງຂ່າວປະກາດວ່າມັນຊິມາຮອດຕອນໃດ ກໍລໍຕອນນັ້ນແຫຼະ. ແຕ່ຕອນບໍ່ທັນມາຮອດນີ້ຕ້ອງຕຽມການ. ຕຽມການຫຍັງ? ຄົນລາວໃນອາເມລິກາຕຽມເງິນ, ຕຽມຄຳ, ຕຽມອາວຸດ, ຕຽມເຄື່ອງກິນ, ຕຽມອາຫານໄວ້ຊ່ອຍກັນ. ທຸກສິ່ງທຸກຢ່າງ ຝຶກຝົນໄວ້, ຝຶກຍິງ, ຝຶກຊ້ອມ ເພື່ອປ້ອງກັນໂຕເອງ. ລູກຫຼານລາວໃນປະເທດເຮັດຫຍັງ? ຕຽມຈິດຕຽມໃຈ, ຕຽມໄມ້ຕຽມມື, ຕຽມຂໍ້ມູນໄວ້, ຕຽມຮູ້ຈັກວ່າແກວມັນຢູ່ໃສ, ແຕ່ລະເຮືອນແກວຢູ່ໃສ. ຮູ້ຈັກ ຢ່າເວົ້າກັນຄ່ອຍໆເດີ. ຮູ້ເຮືອນແກວທີ່ວ່າ ຢ່າໄປເຮັດແກວອັນທີ່ວ່າເສລີໃດ໋. ຫັ້ນ ຖ້າແກວຢູ່ລາວກໍບໍ່ ມັນຈະບໍ່ຢາກເສລີດອກ, ມັນບໍ່ຢາກເປັນໃຈເຮົາແລ້ວດຽວນີ້ນະ. ແຕ່ວ່າກໍຕ້ອງເບິ່ງໃດ໋, ແກວບໍ່ດີຫັ້ນນາ, ມັນຢູ່ໃສເຮືອນມັນນະ? ເບິ່ງໄວ້ ເບິ່ງໄວ້. ບາງເທື່ອຢ້ານວ່າ ຢ້ານເຮົາບໍ່ຮູ້ຈັກວ່າເຮືອນແກວຢູ່ໃສ, ເຮືອນສອນໄຊ ຄຳໄຕຢູ່ໃສ, ເຮືອນອີດາວຫອກດາວເຮືອງຢູ່ໃສ, ເບິ່ງໄວ້ຊັ້ນຕົວະ. ແລະເຮືອນບັກເພັດສັງຫານຢູ່ໃສ? ເຮືອນມັນຢູ່ໃສ? ມັນເກັ່ງຫຼາຍນະ, ເຮືອນມັນຢູ່ໃສ? ຈື່ໄວ້ເດີ, ນາມສະກຸນເພັດສັງຫານນີ້ນະ ແມ່ນແກວເດີ, ແມ່ນໂຄດແກວເດີ ພວກເຈົ້າເດີ. ແມ່ນໂຄດແກວ. ໃຫ້ສູເກັ່ງໂລດ. ແຕ່ຖ້າແກວເປັນປະຊາທິປະໄຕ, ແກວຮັກເສລີພາບ ຮັກປະເທດລາວ ເຮົາບໍ່ໄປແຕະຕ້ອງໃດ໋. ເຮົາຄ້ຳປະກັນສິດທຸກຄົນ ເຮົາຄ້ຳປະກັນສິດພີ່ນ້ອງຄົນຫວຽດນາມ ຄົນເຫື່ອຍຫວຽດ ເຫື່ອຍໂຕດຫວຽດນະ ອັນນັ້ນຢູ່ສະບາຍເດີ້. ຫວຽດລາວນັ້ນນະ ທີ່ເປັນປະຊາທິປະໄຕ ຫວຽດຟຣີດອມນະ ພວກເຈົ້າຢູ່ສະບາຍ ພວກເຈົ້າຮ່ວມມືກັບຄົນລາວເດີ້ ເປັນພີ່ນ້ອງກັນເດີ້ ອັນນັ້ນ. ລະພວກເຈົ້າຢ່າໄປຮ້ອນອົກຮ້ອນໃຈ. ຂ້າພະເຈົ້າຄ້ຳປະກັນສິດອັນນີ້ ຊິເປັນແກວ ຊິເປັນເຈັກຢູ່ໃນລາວ ຖ້າເປັນປະຊາທິປະໄຕ ຖ້າເປັນເສລີນັ້ນຢູ່ໄດ້. ແຕ່ຖ້າຜູ້ໃດທີ່ລົງມືທຳລາຍຄົນລາວຕັ້ງແຕ່ຕົ້ນຮອດດຽວນີ້ ຄົນນັ້ນຈະບໍ່ມີແຜ່ນດິນຢູ່ໃນລາວ. ຂ້າພະເຈົ້າດີແທັກໄດ້ເບິດແລ້ວ. ຂ້າພະເຈົ້າຮູ້ຈັກເບິດແລ້ວວ່າມັນຢູ່ໃສ. ຂ້າພະເຈົ້າຮູ້ຈັກແລ້ວວ່າມັນເປັນໃຜ. 40 ປີທີ່ຂ້າພະເຈົ້າເຮັດຢູ່ນີ້ນະ ຂ້າພະເຈົ້າຮູ້ຈັກເບິດແລ້ວ. ລູກຫຼານໃນປະເທດເຂົາລາຍງານເບິດແລ້ວ. ເຂົາພ້ອມແລ້ວ. ແຕ່ລະເມືອງ ແຕ່ລະບ້ານ ແຕ່ລະແຂວງ ເຂົາພ້ອມແລ້ວຊິຈັດການກັບສັດຕູຂອງເຂົາ. ສັດຕູຂອງແຜ່ນດິນເຂົາຮູ້ເບິດແລ້ວ. ນີ້ແຫຼະ ເຮົາຕ້ອງພ້ອມກັນ ເຮົາຕ້ອງເຂົ້າໃຈ ຕຽມການ. ເປັນວັນເວລາທີ່ໃກ້ເຂົ້າມາທຸກທີ. ລູກຫຼານບໍ່ຕ້ອງເດືອດຮ້ອນ. ດັ່ງນັ້ນ ຜູ້ໃດກໍຕາມ ອັນນັ້ນແຮງງ່າຍ ອັນນັ້ນທ່ານປະດິດ ງ່າຍແຫຼະ. ບັກເພັນສະຫວັນກັບບັກອັງເຕີນນັ້ນນະ ກັບໃຈຊະເດີ້. ຂໍຮ້ອງໃຫ້ເຈົ້າກັບໃຈຊະເດີ້. ເປັນຄົນ ຄັນໂງ່ກໍຢ່າໂງ່ຫຼາຍ ຄັນຊົ່ວກໍຢ່າຊົ່ວຫຼາຍ ເປັນຄົນເຄິ່ງຮ້າຍເຄິ່ງດີແດ່ ຄືຜີເຄິ່ງບົກນັ້ນແຫຼະເດີ້. ກັບໃຈຊະເດີ້ອັງເຕີນ ກັບໃຈຊະເດີ້ເພັດສະຫວັນ. ຢ້ານລູກຫຼານເຂົາຫຼົງຢຽບຫັ້ນດອກ. ຄັນເຂົາຢຽບແລ້ວຂີ້ແຕກໃດ໋. ລຸງສຸນທະລາປົກປ້ອງບໍ່ໄດ້ໃດ໋. ຄັນດ່າລຸງສຸນທະລາຫຼາຍລະ ລຸງສຸນທະລາບໍ່ຮູ້ຈັກ ບໍ່ຮູ້ຈັກໃດ໋ ບໍ່ຮູ້ໃດ໋. ຄັນດ່າຫຼາຍນະ ແມ່ນບໍ່? ຄວາມຮູ້ມືສອງ. ອັນລຸງສຸນທະລາວ່າ ບໍ່ຮູ້ໃດ໋ ບໍ່ຮູ້ໃດ໋ຜູ້ນີ້ນະ. ລູກຫຼານລາວໃນປະເທດໃຫ້ມີກຳລັງໃຈເອົາໄວ້. ພວກເຈົ້າອົດທົນ ອົດທົນ ອົດທົນເດີ້ລູກຫຼານເດີ້. ວັນໜຶ່ງ ເທວະດາຟ້າແຖນຊິມາໂຜດດອກນາ. ໃຈເຢັນໆ ແຕ່ຕອນນີ້ພວກເຈົ້າຕ້ອງໃຈເຢັນໆ ໃຈຮົ່ມໆ ລວມໃຈກັນໄວ້ ລວມໂຕກັນໄວ້ ລໍຈັງຫວະໂອກາດຂອງພວກເຮົາ. ເຮົາເຈັບມາຫຼາຍແລ້ວ. ຜູ້ມ້າງປະເທດແມ່ນໃຜ? ຕອບເບິ່ງດູ. ຜູ້ມ້າງປະເທດ ຜູ້ຂາຍປະເທດແມ່ນໃຜ? ພວກເຈົ້າຮູ້ແລ້ວບໍ່? ຊິໃຫ້ລຸງບອກບໍ່? ພວກເຈົ້າບໍ່ມັກເຈົ້າແຜ່ນດິນ ບໍ່ມັກ ອັນນ່າ ຫຼານຊາຍເຫຼັນຂອງພະເຈົ້າຟ້າງຸ່ມບໍ່? ເພິ່ນບໍ່ໄດ້ຂາຍຫຍັງໃດ. ເພິ່ນມານະ ມີແຕ່ສົ້ງຄາຄິງ ເສື້ອຄາຄິງ. ເຈົ້າສຸລິວົງກັບເຈົ້າທາຍານະມາ ສົ້ງຄາຄິງ ເສື້ອຄາຄິງ. ເຫັນບໍ່? ໃຜຊິຄິດຫຍັງກໍຕາມ ອາກິຣະ ຊາດໜ້າກໍລໍນະ ເພິ່ນວ່າ. ລອງເບິ່ງເດີ້ ຊາດນີ້ແຫຼະ ບໍ່ແມ່ນຊາດໜ້າ. ຖ້າຜູ້ໃດຫູໜວກຕາບອດ ຄົນນັ້ນຈະຫາຍະນະ ຄົນນັ້ນຈະບໍ່ມີບ່ອນຢູ່ບ່ອນຢືນເດີ້. ໃຫ້ຄິດເອົາ ລຸງບອກຄັ້ງສຸດທ້າຍ ຄັ້ງສຸດທ້າຍແລ້ວເດີ້. ຜູ້ໃດປ່ຽນໄວ ກັບຜູ້ນັ້ນໄດ້ຮັບອະໄພໄວນະ. ຂໍໃຫ້ລູກຫຼານປ່ຽນໃຈຊະ ປ່ຽນໃຈຕອນນີ້ ຮ່ວມງານຕອນນີ້ ບໍ່ຫຼ້າບໍ່ສວຍ ຄົນລາວດ້ວຍກັນ. ເຮົາເປັນລາວຄືກັນ ເຈົ້າກໍລາວ ຂ້ອຍກໍລາວ ໂອເຄ ໃຫ້ໂອກາດຢູ່ ບໍ່ແມ່ນວ່າບໍ່ໃຫ້ໂອກາດ. ຄົນຜິດກໍຍັງປ່ຽນໄດ້ ແຕ່ຄັນສັນດານແລ້ວປ່ຽນບໍ່ໄດ້ ບໍ່ເປັນຫຍັງເດີ້. ສັນດານກໍຊິໄດ້ເອົາໄປປູກແຫຼະເນາະ ເອົາໄປເຮັດຝຸ່ນແຫຼະເນາະ. ຄັນຄົນສັນດານຫັ້ນນະ ລູກຫຼານເຂົາຊິໄປເຮັດຝຸ່ນຕົ້ນໝາກລຳໄຍດອກເນີ. ນັ້ນແຫຼະ ໃຫ້ເວົ້າເທົ່ານັ້ນ ບໍ່ຕ້ອງເວົ້າຫຼາຍອີກ. ເຖິງເວລາແລ້ວ. ນີ້ແຫຼະ ເຂົ້າໃຈແລ້ວລູກຫຼານ ລູກຫຼານເອີຍ ເຂົ້າໃຈເດີ້. ດັ່ງນັ້ນເບິ່ງເອົາ ໃຫ້ເບິ່ງເອົາພີ່ນ້ອງ ມັນໃກ້ຈະມາແລ້ວ. ໃນຂະເໝນ ຫວຽດນາມນີ້ສົງໄສປ່ຽນຂ້າງພີ່ນ້ອງ ສົງໄສປ່ຽນຂ້າງ ແນວໃດກໍຕາມ. ຂ້າພະເຈົ້າຄິດວ່າຫວຽດນາມປ່ຽນຂ້າງເນາະ. ອາດຈະປ່ຽນຂ້າງໄດ້. ເພາະວ່າໃນຄຳທຳນາຍ ໃນຄຳເວົ້າ ບໍ່ມີສັດຕູແທ້ ແລະ ມິດຖາວອນ. ເໝືອນດັ່ງຍີ່ປຸ່ນ ແຕ່ກ່ອນເປັນສັດຕູນຳເບີໜຶ່ງຂອງອາເມລິກາ. ແຕ່ວ່າເມື່ອເປັນປະຊາທິປະໄຕແລ້ວ ເປັນມິດນຳເບີໜຶ່ງຂອງອາເມລິກາ. ດັ່ງນັ້ນແຫຼະພີ່ນ້ອງ ບໍ່ໄດ້ເວົ້າເລື່ອງທຳງານແລ້ວຕອນນີ້ນະເນາະ ເວົ້າເລື່ອງບ້ານເມືອງເດີ້ ຕາຣາຕາຣາ ເວົ້າເລື່ອງບ້ານເມືອງ ເວົ້າເລື່ອງອະນາຄົດ. ຖ້າເປັນບ້ານໃຜບ້ານມັນແລ້ວ ການໄປມາ ການທຳງານ ຄົນຕ້ອງການ ແຕ່ລະປະເທດກໍຕ້ອງການແຮງງານເບິດທຸກປະເທດເດີ້. ບໍ່ໄດ້ຕ້ອງການຍ້າຍປະເທດໄປເປັນແຮງງານນະ ເຂົາບໍ່ຕ້ອງການ. ຄັນໄປກໍໄປແບບນັກວິຊາການ ໄປແບບມີກຽດ ແຕ່ແຮງງານແບບອອກແຮງງານນັ້ນ ບ້ານໃຜບ້ານມັນ. ໃນຂັ້ນຕໍ່ໄປເປັນແນວນັ້ນ ມັນຈະເປັນແນວນັ້ນເນາະ. ດັ່ງນັ້ນເວລານີ້ ຜູ້ໃດມ້າງປະເທດ ພວກທ່ານຮູ້ແລ້ວເນາະ ບໍ່ຈຳເປັນຕ້ອງບອກເນາະ. ຂາຍປະເທດ ຜູ້ໃດຂາຍປະເທດ ພວກເຈົ້າກໍເຫັນໝົດແລ້ວເນາະ ເຫັນໝົດແລ້ວເນາະ. ຖ້າຄົນລາວນອກກັບຄືນມາ ພວກເຈົ້ານັ້ນບໍ່ໄດ້ອຶດດອກວຽກເຮັດນະ. ໄປເຮັດວຽກເຮັດສວນ ເຮັດໄຮ່ເຮັດນາ ໄປເປັນຄົນຂັບລົດ ໄປເປັນຄົນເຮັດກິນ ໄປເປັນຄົນຊ່ອຍບໍລິສັດ ຫຼາຍວຽກ. ຜູ້ເປັນພີ່ເປັນນ້ອງກໍໄດ້ໜ້າທີ່ດີ ຜູ້ກັບມາຈາກຕ່າງປະເທດນີ້. ອ້າວ ໄລ່ຕົວຢ່າງ ຖ້າລຸງກັບໄປນີ້ນະ ໄປຢູ່ເມືອງລາວນະ ຊິສ້າງງານຫຼາຍປານໃດ ພວກເຈົ້າຮູ້ບໍ່ນີ້ນະ? ເດີ ໄລ່ຕົວຢ່າງຄົນດຽວໄດ້ນີ້ນະ ສ້າງງານຫຼາຍປານໃດ ພວກເຈົ້າຄິດເອົາ. ຖ້າກັບໄປເບິດຄົນລາວ 3 ລ້ານຄົນໃນທົ່ວໂລກນີ້ນະ ແລະຊິສ້າງງານຫຼາຍປານໃດ? ຊິໃຫ້ເງິນໄຫຼເຂົ້າປະເທດເທົ່າໃດ? ເງິນໂດລາຊິເຂົ້າມາຢູ່ເມືອງລາວຫຼາຍປານໃດ? ການໃຊ້ຈ່າຍແຕ່ລະມື້ມັນຊິໄຫຼເຂົ້າຫຼາຍປານໃດເງິນໂດລາ? ຄິດເອົາເບິ່ງແມ້ ຄິດແທ້ແມ້. ແລະເຈົ້າຢູ່ເມືອງລາວນີ້ ເຈົ້າກໍຢູ່ທາງຂາຍເຂົ້າ ຂາຍນ້ຳ ຂາຍອາຫານ ຢູ່ທາງ ແລະເຈົ້າມີດິນມີດອນ. ໂອ້ຍ ບາງເທື່ອລຸງກໍຊິໄປອາໄສນີ້ແຫຼ້ວ ອາໄສລີງນ້ອຍນີ້ແຫຼ້ວ ມີດິນຫຼາຍນະ ແບ່ງປັນໃຫ້ລຸງຈັກໝ່ອງແດ່ ພໍໄດ້ປຸກເຮືອນຢູ່ນັ້ນແຫຼະ ແມ່ນບໍ່? ພໍໄດ້ບ່ອນຫົວບ່ອນປຸກເຮືອນເດ້ ຂໍປັນແດ່ຈັກໝ່ອງໜຶ່ງຊັ້ນຕົວະ. ລຸງກໍບໍ່ເອົາຟຣີດອກນະ ຊິເອົາເງິນໂດລາໃຫ້ດອກ. ເງິນຊື້ບ້ານຢູ່ລາວພ້ອມແລ້ວມີລ້ານໜຶ່ງ ເອົາລ້ານໜຶ່ງ ລຸງຊື້ລ້ານໜຶ່ງ ໂອເຄ ມີບໍ່? ດັ່ງນັ້ນພີ່ນ້ອງ ທຸກຢ່າງ ໃນຕອນນີ້ຄົນຂາຍຊາດ ຄືພວກລາວແດງທີ່ກຳອຳນາດຢູ່ທຸກວັນນີ້ ເຂົາຈົກຕາກັນກິນແລ້ວ. ມາເຟຍ ກຸ່ມມາເຟຍຄຳໄຕ ກຸ່ມມາເຟຍໄກສອນ ທຸກກຸ່ມມີກຸ່ມມາເຟຍເບິດ ຄ້າຢາເສບຕິດ ຄືນາງລີລີເວົ້ານັ້ນແຫຼະ. ນາງລີລີວ່າຊິລີ້ໄພຢູ່ສິງກະໂປນັ້ນ ລາວເປີດເຜີຍມາເບິດແລ້ວ. ຂ້າພະເຈົ້າເຂົ້າໄປເບິ່ງ ໂອ້ ມັນບໍ່ແມ່ນປົກຄອງໃດ໋ອັນນີ້ນະ ແມ່ນມັນມາເຟຍຍາດອຳນາດກັນໃດ໋ນີ້ນະ. ເຂົາຊິຂ້າກັນກິນແລ້ວຢູ່ເມືອງລາວຫັ້ນນະ ເຫັນບໍ່ລະ? ລູກຫຼານຈຶ່ງບໍ່ໄດ້ຮັບຄວາມເປັນທຳນະ. ແມ່ນ ພົນເຈລາ ລາວເປັນປະຊາທິປະໄຕ ມີງານທຳເທົ່າ ເຜີໆຄົນໄທອາດໄປທຳງານຢູ່ລາວ ແນ່ນອນ ອັນນີ້ແນ່ນອນ. ລາວໄທໄປຫາກັນໄດ້ ປ່ຽນກັນທຳງານໄດ້. ຄົນອີສານໄປທຳງານຢູ່ວຽງຈັນສະບາຍເດີ້ ສະບາຍໂລດ ບໍ່ຕ້ອງ MOU ຢູ່ໆ ບໍ່ຕ້ອງ MO ຫຍັງ ມີແຕ່ວ່າໄປໂລດ ມາໂລດເທົ່ານັ້ນ. ຖາມວ່າບໍ່ມີປະຫວັດດ່າງພ້ອຍ ບໍ່ມີເປັນໂຈນ ບໍ່ມີເປັນຫຍັງ ບໍ່ມີຄະດີອາຍາລະມາໂລດ. ຄູ່ມື້ນີ້ພວກຂາຍນັ້ນແຫຼະລວຍນັ້ນ ພວກຂາຍຊາດນັ້ນແຫຼະລວຍນັ້ນ ເອດີ ແມ່ນພວກຂາຍຊາດ ຂາຍບ້ານກິນ ຂາຍເມືອງກິນ ຈົນປະຊາຊົນຢູ່ບໍ່ໄດ້ ແມ້ແຕ່ຄົນເສຍ